ເຈົ້າ ສະບາຍດີ ມາພົບກັບຊ່ອງນິວສະແກນເນີຕາມເຄີຍເນາະ. ກ່ອນອື່ນຕ້ອງຂໍຂອບໃຈ FC ທຸກຄົນທີ່ຢູ່ກັບຊ່ອງຂອງພວກເຮົາມາ 6 ກວ່າປີ ແລ້ວກໍຂໍຂອບໃຈຜູ້ຕິດຕາມ 120,000 ຄົນທຸກທ່ານ. ສຳລັບການຈັດລະບຽບພາສີໃໝ່ຂອງທຣຳຕໍ່ນານາປະເທດ ແມ່ນຖືວ່າໄດ້ຮັບຜົນກະທົບຫຼາຍຕໍ່ຫຼາຍໆປະເທດເນາະ, ລວມທັງໄທ. ສະນັ້ນ ທາງໄທເອງຈຶ່ງໄດ້ສັ່ງໃຫ້ທົບທວນການຈັດຊື້ອາວຸດຍຸດໂທປະກອນຕ່າງໆຈາກສະຫະລັດ ເພື່ອທີ່ຈະເອົາໃຈ ຫຼືວ່າໃຊ້ເປັນວິທີການຕໍ່ລອງດ້ານພາສີກັບສະຫະລັດ. ເຊິ່ງມັນກໍມີຄວາມກັງວົນຈາກ FC ກຣິບເພັນບາງຄົນເນາະ ວ່າທາງກອງທັບຈະຍົກເລີກການຊື້ກຣິບເພັນ ແລ້ວຫັນໄປຊື້ F-16V ໄວເປີຂອງສະຫະລັດແທນບໍ. ເນື່ອງຈາກວ່າມັນກໍມີປະເດັນດຣາມາກັບສະຫະລັດໃນທີ່ຜ່ານມາເນາະ, ກໍຄືໄທສະເໜີຂໍຊື້ F-35 ຈາກສະຫະລັດ, ແຕ່ວ່າສະຫະລັດບໍ່ຂາຍໃຫ້. ສຸດທ້າຍໄທປ່ຽນໃຈໄປເຈລະຈາຈັດຊື້ກຣິບເພັນຈາກສະວີເດັນ. ທາງສະຫະລັດກໍຊ້ຳພັດມາຂໍສະເໜີຂາຍ F-16V ໄວເປີໃຫ້ໄທເນາະ, ແຕ່ວ່າບໍ່ສຳເລັດ. ທາງທັບໄທ ແລະ ລັດຖະບານໄທແມ່ນຕົກລົງທີ່ຈະເອົາກຣິບເພັນ E ຈາກສະວີເດັນ. ເຖິງແມ່ນວ່າຈະບໍ່ໄດ້ເຊັນສັນຍາ, ແຕ່ວ່າຢູ່ໃນຂັ້ນຕອນສຸດທ້າຍແລ້ວເນາະ ແລະ ຄາດວ່າຈະເຊັນສັນຍາໃນບໍ່ພໍເທົ່າໃດເດືອນຂ້າງໜ້ານີ້ເອງ. ແຕ່ວ່າສຸດທ້າຍແລ້ວມັນກໍຍັງມີປະເດັນດຣາມາກັບສະຫະລັດອີກເທື່ອໜຶ່ງເນາະ, ກ່ຽວກັບການຂຶ້ນພາສີຂອງທຣຳ ແລະ ໄດ້ເຮັດໃຫ້ລັດຖະບານຂອງໄທໄດ້ສັ່ງກວດລິສລາຍຊື່ການຈັດຫາອາວຸດຍຸດໂທປະກອນຈາກສະຫະລັດ. ເຊິ່ງຫຼາຍໆສື່ຂອງໄທກໍຄ່ອນຂ້າງໝັ້ນໃຈວ່າ ການເລືອກກຣິບເພັນແມ່ນໜ້າຈະບໍ່ປ່ຽນໃຈແນ່ນອນເນາະ, ເພາະວ່າໄດ້ດຳເນີນມາໄກຫຼາຍແລ້ວ, ໄດ້ຕົກລົງກັນໄວ້ຫຼາຍໆຢ່າງ, ຈົນເຮັດໃຫ້ທາງຊາບ ບໍລິສັດຜູ້ຜະລິດ ໄດ້ອອກມາໃຫ້ຂໍ້ມູນວ່າ ກຳລັງຈະສະຫຼຸບສັນຍາ ແລະ ສັນຍາໃນໄລຍະແລກທີ່ຈະຮ່ວມເຊັນກັນໃນໄວໆນີ້ ແມ່ນຈະມອບຮັບກ່ອນສີ່ລຳໃນປີ 2029 ດ້ວຍມູນຄ່າ 539 ລ້ານໂດລາສະຫະລັດ, ເຊິ່ງຈະເປັນກຣິບເພັນລຸ້ນ E ສາມລຳ ແລະ ກໍລຸ້ນ F ອີກຈຳນວນໜຶ່ງລຳ. ແລະ ກໍຕາມຂ່າວຂອງຝັ່ງໄທ, ໄທແມ່ນມີອີກໜຶ່ງທາງເລືອກເນາະ ທີ່ຈະເອົາໃຈສະຫະລັດ, ເຊິ່ງເປັນຂ່າວລືເບື້ອງຕົ້ນເນາະ, ກໍຄືອາດຈະໃຊ້ງົບປະມານຂອງກອງທັບເຮືອ, ເນື່ອງຈາກວ່າທາງກອງທັບເຮືອໄທແມ່ນຕ້ອງການຊື້ເຄື່ອງບິນໂຈມຕີເພີ່ມ. ເຊິ່ງປັດຈຸບັນໄທຫາກໍຊື້ AT-6TH ມາໝາດໆ ແລະ ກໍຄາດວ່າຈະຊື້ລຸ້ນນີ້ເພີ່ມອີກ. ແຕ່ຕາມທີ່ຂ້າພະເຈົ້າສັງເກດ, ລຸ້ນນີ້ແມ່ນຕິດອາວຸດໄດ້ໜ້ອຍເກີນໄປເນາະ, ຖ້າທຽບໃສ່ລຸ້ນໃໝ່ທີ່ເປັນເຄື່ອງຊະນິດນ້ອຍແບບດຽວກັນ ທີ່ສະຫະລັດຫາກໍຜະລິດສຳເລັດອອກມາໃໝ່ໆນີ້ ແລະ ກໍກອງທັບສະຫະລັດໄດ້ມອບຮັບລຳແລກເຂົ້າສູ່ກອງທັບໃນສອງສາມວັນກ່ອນໜ້ານີ້ເອງ, ເຊິ່ງສະຫະລັດກ່າວວ່າມັນມີສະມັດຖະນະດີ ແຕ່ຄ່າບຳລຸງຮັກສາແມ່ນບໍ່ແພງ. ຕາມຂໍ້ມູນແມ່ນທາງໄທໄດ້ເຊັນສັນຍາ AT-6 ໄປເປັນຈຳນວນແປດລຳແລ້ວ. ຖ້າວ່າຕ້ອງການຊື້ເພີ່ມ ແລະ ມີຄອນເຊັບເນັ້ນເລື່ອງການໂຈມຕີໃຫ້ໜັກຂຶ້ນ ແລະ ມີຄວາມສາມາດໃນການລາດຕະເວນຄືເກົ່າ, ຂ້າພະເຈົ້າຄິດວ່າຊື້ລຸ້ນໃໝ່ແທນ AT-6 ໄປເລີຍເນາະ, ກໍຄືລຸ້ນໃໝ່ອ່ຽມຂອງສະຫະລັດນີ້ ທີ່ຖືວ່ານ້ອຍໆ ແຕ່ວ່າພິກຂີ້ໜູ ແລະ ມີໝັດໜັກກວ່າອີກ. ສຳລັບລຸ້ນນີ້ ສະຫະລັດແມ່ນຫາກໍໄດ້ຮັບມາລຳແລກໃນວັນທີ 3 ເມສາ ກໍຄື 5 ວັນກ່ອນເນາະ, ເປັນເຄື່ອງບິນຕວດການລາດຕະເວນ ແລະ ໂຈມຕີໜັກຂຶ້ນມາກວ່າ AT-6. ລຸ້ນນີ້ມີຊື່ວ່າ OA-1K Skyrider 2 ເປັນເຄື່ອງບິນຫຼາຍພາລະກິດ, ລວມທັງການຕວດການລາດຕະເວນ ແລະ ການໂຈມຕີສະໜັບສະໜູນ. ຕາມການລາຍງານຂອງສະຫະລັດແມ່ນຕິດຕັ້ງອຸປະກອນຂັ້ນສູງ, ລວມທັງເຊັນເຊີແບບອອບຕິໂກ ແລະ ກໍແບບອິນຟາເຣດ, ເຊິ່ງໄດ້ຕິດຕັ້ງອຸປະກອນຂັ້ນສູງ ແລະ ກໍສາມາດບັນທຸກຈະຫຼວດນຳວິຖີແບບ AGM-114 ຂອງສະຫະລັດ ແລະ ກໍ AGR-20 ຂອງ BAE Systems ຈາກອັງກິດ ແລະ ມັນຍັງສາມາດນຳໃຊ້ລະເບີດນຳວິຖີດ້ວຍລະບົບເລເຊີແບບ GBU-12 ອີກດ້ວຍ. ນອກຈາກນີ້ແລ້ວ, ເຄື່ອງບິນລຳນີ້ຍັງມີຈຸດບັນທຸກອາວຸດໄດ້ຫຼາຍກວ່າ ແລະ ສາມາດບັນທຸກໄດ້ໜັກກວ່າ AT-6 ທີ່ໄທຊື້ມາກ່ອນແລ້ວ. ກໍຄືມັນມີຈຸດບັນທຸກອາວຸດໄດ້ 10 ຈຸດ, ຕິດປີກໄດ້ຂ້າງລະສີ່ຈຸດ ແລະ ກໍຕິດຈຸດສູນກາງອີກສອງຈຸດ, ລວມເປັນ 10 ຈຸດ ແລະ ເຄື່ອງບິນລຳນີ້ສາມາດບັນທຸກໄດ້ສູງເຖິງ 6,000 ປອນ. ແຕ່ວ່າຖ້າຈະເອົາແຄ່ການບັນທຸກຢ່າງດຽວ ທີ່ບໍ່ໄດ້ຄຳນຶງເຖິງການສູ້ຮົບ ແມ່ນສາມາດບັນທຸກໄດ້ເຖິງ 8,000 ປອນ. ສ່ວນ AT-6 ແມ່ນສາມາດຕິດຕັ້ງອາວຸດໄດ້ຢູ່ເຈັດຈຸດ, ນັ້ນກໍຄືຕິດປີກຂ້າງລະສາມຈຸດ ແລະ ກໍຕິດໃຕ້ທ້ອງອີກໜຶ່ງຈຸດ ແລະ ມັນສາມາດບັນທຸກໄດ້ພຽງ 4,100 ປອນເທົ່ານັ້ນ. ຂໍຂອບໃຈ.